ເນາະ. ເອົາ ເປັນບໍ່ນົບ? ໂດຍ ເອົາ ກິນກັບເບື່ອຍເດີ. ໄປ ຈີ່ໃຫ້ລູກເພິ່ນເດ້. ໄປເດ້ ພີ່ນ້ອງເອີຍ ປະຢັດກິນເດີ. ໂອ້ຍ ປະຢັດກິນວະ. ໃສ່ມັນແມ່ນບໍ່? ແລ້ວລະບໍ່ຕັດ? ຕັດແລ້ວ ແລ້ວມື້ນີ້ ຮຽບຮ້ອຍ. ໂດຍ ຈັກຄົນໄປຕັດມື້ນີ້? ຕັດຜູ້ດຽວ. ໄປຜູ້ດຽວ? ໂດຍ ວານນີ້ກໍໄປສາມມື້ ໄປມີແຕ່ຝາກເດັກນ້ອຍ. ອັນຕະລາຍເດ້ ຍິ່ງຢູ່ບ້ານຍັງບໍ່ແບກ ບໍ່ໄດ້. ຈະແບກຜູ້ດຽວບໍ່ຈັກຫັ້ນ? ມື້ວານນີ້ໄປຜູ້ດຽວບໍ່ໄຫວ. ກັບມາຄືນ? ບໍ່ກັບ ແບກໄປເລີຍ ລົ້ມເລີຍ. ຊູຊີແລ້ວນັ້ນ. ໂດຍ ມັນຄຶ່ງບໍ່ໄດ້ ມັນເມື່ອຍແຮງ ເຖິງມັນປວດບ່ານັ້ນ. ເຊື່ອຈະຢູ່. ໂທ້ ພີ່ນ້ອງເອີຍເນາະ ເອົາ ເປີດພາບມາ ພີ່ເດີ ພີ່ນ້ອງເດີເນາະ. ທາງເຂົ້າທາງນີ້ເປັນໄປໃສບໍ່ໄດ້ພີ່ນ້ອງ ນອກຈາກບ້ານນ້ອງໜູ ພີ່ນ້ອງເອີຍເນາະ. ແວະມາຫານ້ອງເພິ່ນ ກະເທີນມາທາງບ້ານນ້ອງເມກແລ້ວພີ່ນ້ອງ ມາຢ້ຽມຢາມນ້ອງເພິ່ນກ່ອນ. ເພາະວ່າຍິນຂ່າວວ່າໄປສວນກາເຟ ໄປປູກກະພົງກາເຟພີ່ນ້ອງເນາະ. ນີ້ແຫຼະ ເຂົາປູກກໍໄດ້ ກະພົງກາເຟ. ຕອນນີ້ເຂົາຫຼົກເອົາພີ່ນ້ອງເອີຍເນາະ. ນ້ອງໜູເພິ່ນວ່າເພິ່ນໄປປູກ ຈະໄປປູກ ຈະໄປຖາງຫຍ້າເນາະ ຍິນຂ່າວວ່າ. ແຕ່ວ່າບ່າວນົງກັບນ້ອງເມກໄປບໍ່ໄດ້ພີ່ນ້ອງ ເພາະວ່າຂີ່ລົດຈັກມາໄດ້ພີ່ນ້ອງ ແຕ່ຂີ່ລົດໃຫຍ່ ລົດເກັງບ່າວເຈັບເພິ່ນໄປບໍ່ໄດ້ທາງພີ່ນ້ອງ. ນີ້ກະຕົກກະແຕກໝົດເລີຍ. ຖ້າວ່າຖືລົດຈັກນີ້ຊິໄປໄດ້ ເພາະໄປທາງພູໂຕນີ້ແຫຼະພີ່ນ້ອງເນາະ. ໄປສວນນ້ອງໜູເພິ່ນ. ອັນນີ້ເຂົາໄປຫຼົກເອົາເນາະ ຫຼົກແຖວສວນບໍລິສັດ ແລ້ວກໍເອົາມາປູກເລີຍ ມັນຊິໃຫຍ່ແນວນີ້. ແຕ່ວ່າເປັນບໍ່ກໍເປັນຄືກັນພີ່ນ້ອງ 3 ປີ 4 ປີກໍເປັນຄືກັນ ງາມຄືກັນ. ແຕ່ວ່າຄຸນນະພາບກໍຄືຄົນ ໂຕເຮົາກ້າຫັ້ນແຫຼະມາປູກ ໂຕນັ້ນຄຸນນະພາບດີພີ່ນ້ອງ. ໂຕນີ້ມັນຊິຄົດຊິຫຍ້ຽວແດ່ ກົກມັນຫັ້ນແຫຼະ ພີ່ນ້ອງເອີຍເນາະ. ຫັນໜ້າຫັນຕາມາທາງນີ້ບາດນີ້ ມືດຄ່ຳແລ້ວພີ່ນ້ອງ. ເພາະວ່າໄດ້ອອກມາແຕ່ບ້ານອັບດຸນ ແລ້ວກະນ້ອງອັບດຸນແລ້ວກໍມາໃສ່ເຮືອນນ້ອງເມກພີ່ນ້ອງ. ເຂົ້າໄປຫາເຮືອນນ້ອງເມກ ນ້ອງເມກເຂົ້າໄປເບິ່ງເຮືອນເບິ່ງຊານຮຽບຮ້ອຍ ແລ້ວກະທາງອ້າຍແດງເພິ່ນໄດ້ເຮັດພີ່ນ້ອງ ແລ້ວກະໄປເບິ່ງຢູ່ຫັ້ນ ແລ້ວກະຊື້ຂອງຢູ່ຂອງກິນໄປຝາກເພິ່ນພີ່ນ້ອງ ທາງນ້ອງເມກຫັ້ນແຫຼະ. ເພາະທາງອ້າຍແດງເຮັດເຮືອນ ເພິ່ນວ່າໂບກເຮືອນນ້ອງເມກພີ່ນ້ອງ ທາງຊ່າງແດງເພິ່ນ. ບ່າວນົງກໍເລີຍວ່າ ບ່າວນົງມາຈາກສວນບ່າວຕຽງພີ່ນ້ອງ ຕອນນີ້ໄປເບິ່ງກາເຟບ່າວຕຽງ ໂອ້ ມີເຮພີ່ນ້ອງ ບໍ່ຕາຍ ກາເຟບ່າວຕຽງບໍ່ຕາຍພີ່ນ້ອງເອີຍເນາະ. ມັນຍືນ ແຕ່ມັນຕາຍກໍຕາຍຍ້ອນຈິລັອກຈິລໍນີ້ແຫຼະພີ່ນ້ອງເອີຍເນາະ ຈິລໍກັດນີ້ແຫຼະ. ກໍເລີຍວ່າໄດ້ໄປຊຳເລັກນ້ອຍພີ່ນ້ອງເນາະ. ຖ້າວ່າມີເວລາກໍໄປເສຍຍຸກເສຍຫຍ້າແຄ່ແດ່ ພໍມັນຂຶ້ນພີ່ນ້ອງເນາະ ເພາະຫຍ້າມັນກໍປົ່ງຫຼາຍນະ. ບ່າວນົງກໍຢາກໄປເສຍຫຍ້າຊ່ອຍເພິ່ນ ຖ້າວ່າມີເວລາ ແຕ່ວ່າໄດ້ລໍຖ້າບ່າວຕຽງເພິ່ນມາພີ່ນ້ອງເນາະ. ຖ້າເພິ່ນມາກໍບາງທີພຸ້ນແຫຼະ ຫາຄົນຫາງານມາ ຫຼັງຈາກອັບເດດຢູ່ເຮືອນນ້ອງນ້ຳຝົນອີ່ຫຍັງ ແລ້ວກໍໄປຊ່ອຍນ້ອງອັບດຸນຫຍັງແຫຼະ ຈັ່ງກໍແວະມາເດ້ເນາະ ທາງບ່າວຕຽງເພິ່ນຫັ້ນແຫຼະ. ຖ້າເພິ່ນລົງມາ ເພາະວ່າເຮືອນນ້ອງນ້ຳຝົນນີ້ກະມື້ນີ້ບໍ່ໄດ້ເຂົ້າໄປເນາະ ເພາະວ່າມາໃສ່ເຮືອນນ້ອງອັບດຸນແລ້ວ ນ້ອງເມກກໍຕ້ອງເຂົ້າມາເບິ່ງເຮືອນເດ້ເນາະ ມັນກໍຄ່ຳແລ້ວ. ຖ້າວ່າໄປກໍໄດ້ຢູ່ ບ່າວນົງໄປແຕ່ເຊົ້າພຸ້ນ ໄປ ແຕ່ວ່າບ່າວນົງກໍຝົນຕົກມື້ນີ້ ບ່າວນົງກໍຂີ່ລົດຈັກໄປແຕ່ເຊົ້າໄປເບິ່ງ ແລ້ວກໍມາ ແລ້ວກໍໄປກັບນ້ອງໆເພິ່ນເນາະ ອັບເດດນັ້ນແຫຼະ ເຮືອນນ້ອງນ້ຳຝົນ ວ່າໃຜຊິຊ່ອຍແດ່ ຊິຝາກໄປບອກເພິ່ນ ໄປຝາກເນາະ ຂຶ້ນໄປເຮັດ ຢາກໃຫ້ໄປແທກຫັ້ນນະພີ່ນ້ອງ ແທກລົງໂຄງຫຼັງຄາເຮືອນຫັ້ນ ໃຫ້ມັນ ຢາກຮູ້ວ່າມັນຖືກເທົ່າໃດເທົ່າໃດພີ່ນ້ອງເນາະ ຈັກແມັດຫັ້ນນະ ລົງໂຄງຫຼັງຄາເຮືອນຂອງນ້ອງນ້ຳຝົນຫັ້ນນະ ເພາະວ່າເຮືອນນ້ອງຮານແບບດຽວເລີຍພີ່ນ້ອງ ແບບເຮືອນນ້ອງຮານນັ້ນແຫຼະເຮັດ ແຕ່ວ່າບ່າວນົງບໍ່ໄດ້ເຮັດເຮືອນນ້ອງຮານພີ່ນ້ອງ ບໍ່ໄດ້ຮູ້ນະ ກໍເລີຍບໍ່ຮູ້ວ່າມັນຖືກເທົ່າໃດ ແຕ່ວ່າແຜ່ນນີ້ຮູ້ຢູ່ ມັນຖືກຢູ່ 17 ແຜ່ນພີ່ນ້ອງ ສະເພາະເຮືອນນ້ອງຮານ ແຕ່ເຮົາບໍ່ຮູ້ວ່າມັນຈັກແມັດຫັ້ນນະ ແມ່ນຢູ່ເຮືອນ 6 ແມັດ ແຕ່ວ່າເພິ່ນເກາະອອກເທົ່າໃດຫັ້ນນະ ແຕ່ວ່າໄລ່ຄ່າວໆໄດ້ຢູ່ພີ່ນ້ອງ ມັນຊິລື່ນຢູ່ປະມານ 10 ເຊັນ ຫຼື 20 ເຊັນເທົ່ານັ້ນເນາະ ທີ່ບ່າວນົງເຄີຍໄລ່ເນາະ ມັນກໍຕ້ອງໄດ້ເຫຼືອໜ້ອຍໜຶ່ງ ຖ້າໄລ່ສ່ຳກັນເລີຍກໍເປັນໄປບໍ່ໄດ້ນະ ບ່າວນົງກໍຊິໄລ່ປານນັ້ນ ພີ່ນ້ອງເອີຍເນາະ. ຖ້າວ່າຊິເຂົ້າໄປ ມີແຕ່ວ່າຊິໄປອັບເດດຕອນນັ້ນແຫຼະ ເວົ້າເລື່ອງ ເລື່ອງສັງກະສີຫັ້ນແຫຼະ ພີ່ນ້ອງເອີຍເນາະ. ທາງນ້ອງນ້ຳຝົນ ເພາະວ່າມີທາງແມ່ພິມເພິ່ນເນາະ ແຈ້ງມາແຫຼະ ໃຫ້ໄປເບິ່ງແດ່ ທາງສັງກະສີເພິ່ນກໍຢາກສົມທົບຢູ່ພີ່ເນາະ. ກໍສົມທົບບໍ່ຫຼາຍດອກ ເພິ່ນວ່າກໍຊ່ອຍໆກັນ ວ່າມັນຂາດເຫຼືອສ່ຳໃດ ເພິ່ນກໍຊິສົມທົບມາ ພີ່ນ້ອງເນາະ ແຕ່ເລັກແຕ່ນ້ອຍ ແລ້ວກໍທັງໄມ້ແປ້ນປູແດ່ພີ່ເນາະ ພໍໄດ້ໃຫ້ນ້ອງເພິ່ນ ບາງທີບໍ່ໄດ້ແອ້ມ ກໍເອົາແພບັດແອ້ມຫັ້ນນະພີ່ເນາະ ບໍ່ມີເງິນ ເພິ່ນວ່າຊິຊື້ໄມ້ແປ້ນແອ້ມ ມີແຕ່ເພິ່ນຊິເວົ້າເລື່ອງແປ້ນປູ ເພິ່ນວ່າ ມັນຖືກເທົ່າໃດແມ່ປູເນາະ ປູແລ້ວກໍໃຫ້ເພິ່ນໄປນອນເບິ່ງພີ່ເນາະ ຢ້ານຝົນຕົກຫັ້ນແຫຼະ. ດຽວນີ້ນ້ອງເພິ່ນອີ່ຕົນຢູ່ ເພາະນອນກໍນອນຢູ່ກະຕ໊ອບ ນອນກະຕ໊ອບມັນກະຢາກປຽກຫັ້ນນະພີ່ເນາະ ບໍ່ແມ່ນຢາກປຽກ ຕ້ອງປຽກຫັ້ນແຫຼະ ແນວແພບັດເດ້ ປົກອີ່ຫຍັງກໍເປັນແພບັດໝົດຫັ້ນນະ ມັນກໍເລີຍຢ້ານປຽກພີ່ເນາະ. ມັນນອນລຳບາກຫັ້ນແຫຼະ ມັນຍ້ອຍເລີຍ ບໍ່ໄດ້ຫຼັບໄດ້ນອນ ຕາມເບິ່ງທີ່ນ້ອງເພິ່ນ ແຕ່ບ່າວນົງໄປນອນຢູ່ສວນນີ້ນະ ຝົນຕົກ ດິນໜ້ອຍໆ ຍັງວ່າອັນນັ້ນແຫຼະພີ່ເນາະ ຍັງປຽກແຫຼະ ກະຍ້ອນນີ້ມັນໝົດມື້ໝົດຄືນພີ່ເນາະ ສາມມື້ນີ້ນະ ນີ້ກຳລັງເບິ່ງນີ້ຄືຊິຕົກຄືກັນພີ່ເນາະ ຕາມເບິ່ງນີ້ ຕອນຄ່ຳຕອນເດິກນີ້ຄືຊິຕົກອີກ ທາງນີ້ກະ ເພາະທາງບ່າວນົງກະຕົກຄືກັນພີ່ເນາະ. ພີ່ນ້ອງເອີຍເນາະ ກະເວົ້າເລື່ອງຫັ້ນແຫຼະ ບ່າວນົງກະເວົ້າເລື່ອງເຮືອນນ້ອງນ້ຳຝົນຫັ້ນແຫຼະ ຈຶ່ງວ່າກັນພີ່ເນາະ. ບ່າວນົງກະຊິເຂົ້າໄປພຸ້ນແຫຼະ ມື້ອື່ນເບິ່ງກ່ອນ ຖ້າວ່າຊິໄດ້ເຂົ້າໄປກະ ເພາະມື້ນີ້ໄປກະຝົນຕົກຫັ້ນນະ ກໍເລີຍຂີ່ລົດຈັກໄປບໍ່ໄດ້ພີ່ເນາະ ກໍເລີຍຖ້າທາງນ້ອງເພິ່ນມາກິນເຂົ້າກິນນ້ຳນຳແດ່ນະ ກິນເຂົ້າແຕ່ລະມື້ຢູ່ເຮືອນ ແລ້ວກໍພາກັນໄປພີ່ນ້ອງເນາະ ເພື່ອນ້ອງນ້ຳຝົນ. ສະບາຍດີເດີ ສອງໜຸ່ມ ມາແຕ່ໃສ? ມາແຕ່ຫາຜູ້ສາວບໍ່? ແມ່ນຫຍັງອີກ? ຊິເຂົ້າໄປຫານ້ອງໜູກ່ອນພີ່ເນາະ ມັນຄ່ຳເລີຍ. ບໍ່ ເຈົ້າໄປຖ່າຍບໍ່? ຄືບໍ່ຖ່າຍ? ໄດ້ເດ້ ຖ່າຍຕິ ເລັກນ້ອຍ. ມື້ອື່ນ ມື້ອື່ນຖ່າຍ. ກ່ອນຮູ້ສຶກ ເປັນຈັ່ງໃດ? ອີ່ມ ອີ່ມເດ້. ກິນ ກິນເພີຫັ້ນ ອີ່ມແລ້ວບໍ່ຢາກຖ່າຍຄລິບ ງຶດນີ້ນະ ເປັນຈັ່ງໃດເນາະ? ບໍ່ແມ່ນຖ່າຍເດ້. ຖ່າຍເລັກນ້ອຍ ເທີນມານຳກັນກໍຖ່າຍໄປພີ່ເນາະ ເພາະມັນຄ່ຳຢູ່ນີ້ເດ້ ເຮັດຈັ່ງໃດ? ມາແຕ່ເຮືອນນ້ອງອັບດຸນກໍ ມັນກໍສວຍນະພີ່ນ້ອງເນາະ ເພາະບ່າວນົງເຮົາກໍເຂົ້າໄປຊື້ໄມ້ແດ່ແມ່ນບໍ່? ເລືອກໄມ້ເລືອກຕອກ ແລ້ວໄປເຮືອນນ້ອງອັບດຸນກໍລົງໄມ້ນຳແດ່ນະ ແລ້ວກໍຂີ່ມາທາງນີ້ອີກ ມາໃສ່ເຮືອນນ້ອງເມກໄປເບິ່ງພີ່ເນາະ ແຕ່ລະມື້ເຮົາຕ້ອງມາເບິ່ງນະ ແຕ່ລະມື້ເຮົາກໍຕ້ອງມາເບິ່ງເຮືອນນ້ອງເມກຄືເກົ່າພີ່ເນາະ ເພາະວ່າຊ່າງແດງເພິ່ນເຮັດຫັ້ນນະ ມາຈອບມາເບິ່ງແດ່ ຄັນຊິປະກໍບໍ່ໄດ້. ກໍເຊື່ອໃຈເພິ່ນບໍ່ກໍເຊື່ອພີ່ເນາະ ແຕ່ເຮົາກໍຢາກເບິ່ງວ່າມັນແນ່ໃຈແຫຼະ ບ່ອນໃດມັນຜິດພາດມາເຮົາກໍຊິບໍ່ຢາກເວົ້ານະ ແມ່ນບໍ່? ເຮົາຮັກແພງເພິ່ນ ເພິ່ນກໍບໍ່ຢາກ ເພິ່ນກໍຢາກໃຫ້ເຮົາຕິນະ ແຕ່ເຮົາກໍບໍ່ກ້າຕິ ບັດນີ້ຄັນມັນເຮັດຜິດພາດໄປເດ້. ດຽວເຮົາມາເບິ່ງມັນ ເຮົາເບິ່ງແນະນຳເລີຍຫັ້ນແຫຼະ. ຕອນເພິ່ນເຮັດເພິ່ນໂບກກັນ ເຮົາກໍເບິ່ງ ຕາມນີ້ເນາະ ເພິ່ນຍັງບໍ່ທັນ ມັນບໍ່ທັນແຫ້ງ ສົມມຸດເນາະ ເຮົາຕິກໍໄດ້ວ່າ ໃຫ້ແປງບ່ອນນີ້ບ່ອນຫັ້ນ ແຕ່ເພິ່ນເຮັດກໍຕາມເບິ່ງ ບ່າວນົງເບິ່ງກໍຄັກຢູ່ເດ້ເນາະ ຖືວ່າເພິ່ນເຮັດລະອຽດຫັ້ນແຫຼະ ແຕ່ກໍເບິ່ງໄປກ່ອນເດ້ເນາະ ເບິ່ງເລື້ອຍໆໄປແຫຼະ ທາງແດງເພິ່ນກໍ ທາງແດງເຊື່ອຢູ່ເດ້ເນາະ. ທາງຊ່າງເພິ່ນກໍເວົ້າມ່ວນຢູ່ເນາະ ເພິ່ນກໍນິໄສດີຢູ່ ແຕ່ວ່າປ່ຽນເລີຍນະ ອ້າຍແດງ ສ້າງເຮືອນແບບໜຶ່ງ ເຮືອນໃໝ່ເນາະ ສ້າງປູນແບບໜຶ່ງ ເພິ່ນມາ ເພິ່ນນີ້ຖືວ່າສ້າງທຸກລະບົບໄດ້ໝົດເນາະ. ໂອເຄ ອ້າຍຊິເຂົ້າໄປພຸ້ນເດີ ເອົານົມກ່ອນ ເອົານົມເລັກຕາຊອຍ ວ່າຊິຖ່າຍເຮືອນນ້ອງອຳດຸນ ບໍ່ໄດ້ຖ່າຍຊ້ຳ ບໍ່ໄດ້ຖືມານີ້ເລີຍ ລືມ. ກໍເລີຍຊິເອົານົມໄປໃຫ້ນ້ອງ ໃຫ້ນ້ອງໜູພີ່ເນາະ ໃຫ້ລູກເພິ່ນ ໃຫ້ລູກເພິ່ນ ພໍໄດ້ມາແຕ່ເມື່ອຍໆ ຊື້ນົມກ່ອງໜຶ່ງໃຫ້ເພິ່ນ ມາແຕ່ລະມື້ແຕ່ລະວັນພີ່ເນາະ. ປ້າ ຈຸກໄດ້ໃຜກະ ເບິ່ງແຕ່ວ່າຍອດວິວມີໃຜກະເຕືອງເນາະ ແຫ່ງທາງສະຫວັນນະເຂດ ພີ່ນ້ອງເອີຍ ແຮງໜັກ ຈາກບ່າວຈັນເນາະ ດັບຕົ້ນໆ ຮອງຈາກບ່າວຕຽງກັບບ່າວຈັນ ໂດຍ ບ່າວຈັນ ບ່າວລີເນາະ ບ່າວຊຽງເພິ່ນ ເບິດໄດ໋ ລຸງເຮີມຕອນນັ້ນໄດ໋ ບາດນີ້ລົງພີ່ນ້ອງ ໂອ້ ແຕ່ບ່າວນົງນີ້ບໍ່ວ່າດອກ ເພາະເຮົາເຮັດໃໝ່ເດ້ ແມ່ນບໍ່? ກຳລັງເຖິງປີບ່າວນົງ ແຕ່ວ່າທີມງານເພິ່ນຕິ 3-4 ປີເນາະ ມັນລົງບາດດຽວວຸບເນາະ ຈົນຕື່ນນັ້ນນະ ໃຜກໍຈົນຕື່ນ ກະຈັກຊິເປັນແນວໃດຍັງບໍ່ຮູ້ເນາະ ການເປັນຢູທູບເບີ ແຕ່ວ່າການຊ່ອຍເຫຼືອນີ້ເຮົາກໍຊ່ອຍເລື້ອຍແຫຼະ ບໍ່ໄດ້ຖ່າຍເຮົາກໍຊ່ອຍຢູ່ແລ້ວ ແຕ່ວ່າມັນກໍ ມັນບໍ່ໄດ້ອອກກ້ອງແມ່ນບໍ່? ແຕ່ເຮົາກໍບໍ່ໄດ້ຮູ້ ບໍ່ໄດ້ລະຍ່າງຫາໄປຄືອັນນີ້ເດ້ ແມ່ນບໍ່? ບໍ່ໄດ້ໄປຊ່ອຍແຕ່ລະບ້ານແຕ່ລະເມືອງ ເຮົາຊ່ອຍໄດ້ແຕ່ວ່າຢູ່ໃນບ້ານໃນເມືອງເຮົາເອງຫັ້ນແຫຼະ ເຮົາເຫັນ ເຮົາກໍຢາກຊ່ອຍແມ່ນບໍ່? ໂດຍ ເຮົາກໍຊ່ອຍແຫຼະ ຖ້າວ່າມັນບໍ່ໄດ້ຖ່າຍຄລິບ ຫຼືວ່າບໍ່ໄດ້ເປັນຢູທູບເບີເນາະ. ອະນາຄົດ ຊ່ອຍຄືເກົ່າເນາະ ຊ່ອຍຄືເກົ່າ. ສົມມຸດວ່າຢູທູບມັນ ໄປບໍ່ລອດ ບໍ່ໄດ້ ຖ້າຫ້ອຍຫຼັກພັນ ຫຼັກພັນນີ້ບໍ່ລອດເດ້. ມັນບໍ່ແມ່ນວ່າຫຍັງດອກ ຈະຊ່ອຍພີ່ນ້ອງ ບໍ່ລອດ ຍັງນ້ຳມັນລົດເຮົາ. ແມ່ນ ເຮົາໄປບໍ່ໄດ້. ເຮົາໄປບໍ່ໄດ້ ຂັບເຄື່ອນບໍ່ໄດ້ ເຮົາຕ້ອງໄດ້ໃຊ້ເງິນຫັ້ນນະ ຖ້າບໍ່ໃຊ້ເງິນກໍໄປບໍ່ໄດ້ພີ່ເນາະ. ເພາະເຮົາກໍເວົ້າເລື່ອງຍອດວິວຫັ້ນແຫຼະ ເຮົາບໍ່ໄດ້ວ່າເງິນຜູ້ໃຫຍ່ຫຍັງ ຜູ້ໃຫຍ່ເພິ່ນກໍຊ່ອຍເລື່ອງຄົນທຸກແມ່ນບໍ່? ໂດຍ ຄືເຮົານີ້ກໍຊ່ອຍໃສ່ນ້ຳມັນລົດເນາະ ແລ້ວຊື້ກິນຊື້ຢາກ ຝາກຕ້ອນເພິ່ນ ແລ້ວກໍເປັນສະພານບຸນຫັ້ນແຫຼະ. ໂດຍ ໃຫ້ເພິ່ນເຫັນ ຄືເພິ່ນຢູ່ເມືອງນອກເມືອງນາແມ່ນບໍ່? ເພິ່ນເຫັນ ເພິ່ນວ່າຢາກທຳບຸນກໍໄດ້ ອັນນັ້ນນະ ເຮົາເປັນຜູ້ສະພານບຸນເນາະ. ຖ້າວ່າທາງຢູທູບໄປບໍ່ລອດແລ້ວກໍຈຳເປັນແຫຼະ ຢຸດ ໄປເຮັດນີ້ແຫຼະພີ່ນ້ອງ ນີ້ ອາຊີບເສີມ ຄືບ່າວໂກ້ວ່າແຫຼະ ບໍ່ມີທາງເລືອກ ບ່າວໂກ້ວ່າ ຖ່າຍຄລິບກໍບໍ່ໄດ້ ເພິ່ນວ່າ ແຕ່ເພິ່ນກໍຊິເຊົາບໍ່ ກໍບໍ່ເຊົາເນາະ ແຕ່ເພິ່ນກໍໄປເຮັດອາຊີບຕົວນີ້ກ່ອນນະ ອາຊີບຫຼັກນະ ວ່າແທ້ບໍ່ແມ່ນອາຊີບເສີມ ຫຼັກໄດ໋ນີ້ແມ່ນບໍ່ ຊາວສວນ? ຫຼັກແຫຼະ ເພາະວ່າຕັ້ງແຕ່ເຮົາຍັງນ້ອຍມາກໍ 30 40 ປີເນາະ. ຄົນລ້ຽງຄອບລ້ຽງຄົວ ມາ ຜູ້ມີກໍມີ ເຖິງປັດຈຸບັນນີ້ກໍແມ່ນພື້ນຖານກໍແມ່ນມາຈາກ ຮົ້ວ ຈາກຮົ້ວຈາກສວນນັ້ນແຫຼະ. ຊື້ເຂົ້າກໍຢູ່ນີ້ພີ່ນ້ອງເນາະ ເຈັບເປັນອຸ່ນໆກໍຢູ່ນີ້ ເຮັດເຮືອນເຮັດຊານກໍຢູ່ນີ້ແຫຼະ ໃຊ້ໜີ້ໃຊ້ສິນກໍຢູ່ນີ້ພີ່ນ້ອງເນາະ ຊື້ເຄື່ອງຊື້ຂອງກໍຢູ່ນີ້ໝົດ. ທາງເມືອງປາກຊ່ອງ ທາງບ້ານນ້ອງເມກນີ້ ຜູ້ມີນາກໍມີ ແຕ່ວ່າມັນບໍ່ໄດ້ພີ່ເນາະ ເຮັດນາກໍ ບໍ່ຫຼາຍ ມັນບໍ່ງາມຫັ້ນນະ ມັນບໍ່ງາມຄືກາເຟ ເພາະເຂດເຢັນນີ້ພີ່ເນາະ ອັນຄືແຖວສະຫວັນນະເຂດນີ້ ບໍ່ວ່າ ຕົວນີ້ມີນາແມ່ນບໍ່? ຂາຍແຕ່ເຂົ້າທາງນັ້ນ ຊື້ເຮັດເຮືອນແມ່ນບໍ່? ຂາຍເຂົ້າເຮັດເຮືອນ ຢາກໄດ້ເຈັບເປັນອຸ່ນກໍຜູ້ມີເຂົ້າກໍຂາຍເຂົ້າແມ່ນບໍ່? ໄປໂຮງໝໍ ໂຮງໝໍນັ້ນເດ້ພີ່ນ້ອງເນາະ ມັນກະແຕ່ລະພື້ນທີ່ບໍ່ຄືກັນ. ຄືນ້ອງເມກນີ້ກະຖືວ່າດີແລ້ວເຂດນີ້ ປູກກາເຟ ມັນກະວ່າໜັກບໍ່ກໍບໍ່ໜັກ. ໂດຍ ກໍບໍ່ໜັກ ກໍມີແຕ່ປູກ ແລ້ວກໍອະນາໄມ ອະນາໄມຊື່ນະ. ກໍໄດ້ຍາມເກັບກໍເກັບ. ໂດຍ ກໍສ່ຳນັ້ນ. ບໍ່ໄດ້ຍາກປານໃດ. ແຕ່ຖາມວ່າຍາກບໍ່ ມັນກໍ ບໍ່ຍາກ ບໍ່ມີຍາກ ມີງານ ມີຂັ້ນມີຕອນຂອງມັນ. ມັນກໍຍາກ ຍາກຄົນລະແບບນະ. ໂດຍ ຄືເຮັດນາແມ່ນບໍ່? ແມ່ນ. ຜູ້ເຄີຍເຮັດນາກໍວ່າຍາກບໍ່ ກໍບໍ່ຍາກແມ່ນບໍ່? ໂດຍ ເຂົາເຄີຍເຮັດ ເອົາຊາວສວນໄປເຮັດນານີ້ກໍຍາກໆແດ່ ເຮົາບໍ່ຮູ້ຂັ້ນຕອນ. ແມ່ນ. ຖ້າວ່າເຮົາເຄີຍເຮັດນາແລ້ວມາເຮັດນາມັນກໍເກັ່ງ ໝູ່ນີ້ເຄີຍເຮັດສວນ ເຮັດສວນກໍເກັ່ງຫັ້ນນະ. ໂດຍ ມັນແຕ່ລະແບບຫັ້ນແຫຼະພີ່ນ້ອງເນາະ. ແຕ່ວ່າໄດ້ເຂົ້າ ໄດ້ເງິນໄດ້ຄຳກໍຄືນີ້ແຫຼະ ນີ້ກໍຊື້ເຂົ້າ ແຕ່ວ່ານາຕົວນີ້ກໍນາເຂົ້າຄືກັນ ຂາຍກາເຟ ກໍຊື້ເຂົ້າພີ່ນ້ອງເນາະ ຊື້ເຂົ້າກິນ ແຕ່ລະວັນແຕ່ລະມື້ກໍລ້ຽງຊີບເພິ່ນ ກໍຢູ່ນຳກາເຟຫັ້ນແຫຼະ ແຖວກອງຕູນເນາະ ປາກຊ່ອງ ອາດເອີ້ນວ່າອາຊີບຫຼັກນັ້ນແຫຼະ ຄືບ່າວໂກ້ວ່າແຫຼະ ບ່າວໂກ້ຕັດສິນໃຈກໍຖືກແລ້ວພີ່ເນາະ ເຮັດສວນດີກວ່າຊິປະໄວ້ນະ ມັນຮົກມັນເຫື່ອ. ມີເນື້ອທີ່ຫຍັງກໍພໍປູກໄວ້. ແມ່ນ ກະນັ້ນແຊັດຫາເພິ່ນຢູ່ວ່າສູ້ໆແຫຼະ ຕັ້ງໃຈເລີຍ ຄັນເຮັດຫຍັງກໍເນາະ. ໂດຍ ບໍ່ມີຫຍັງດອກ ມັນຊິໄດ້ມາງ່າຍ ເຮັດສວນກໍ ແມ່ນ ຫຍັງຄືກັນນັ້ນແຫຼະ. ແມ່ນ ກໍເລີຍວ່າບອກເພິ່ນນັ້ນແຫຼະ ຕັ້ງໃຈ ບັດມັນໃຫຍ່ແລ້ວເຮົາເສຍຫຍ້າເສຍຍຸງກໍໄປຖ່າຍຄລິບໄດ້ ບໍ່ໄດ້ວ່າປະເລີຍນະເນາະ. ອາຊີບເສີມເດ້ນີ້ເດ້ ເຮົານີ້ເນາະ ເຮົາເອີ້ນອາຊີບເສີມ ເຮົາບໍ່ໝັ້ນຄົງເດ້. ແມ່ນຢູ່ ໄປແຕ່ລະມື້ແຕ່ລະມື້ພີ່ເນາະ ບາງທີມັນພິກຜັນກໍມີ ເຮົາບໍ່ຮູ້ເນາະ. ໂດຍ ຈັ່ງຊັ້ນແຫຼະ ອາດຊິໄປຫານ້ອງໜູກ່ອນ ຢ້ານມັນຄ່ຳ. ໂດຍ ໂອເຄ ໂອເຄ ໄປນີ້ກ່ອນພີ່ນ້ອງ ໄປຢ້ຽມຢາມນ້ອງເພິ່ນ ເວົ້າມັນຍາວ ບ່າວນົງເວົ້າຫຼາຍເກີນ FC ວ່າບ່າວນົງເວົ້າມາຫຼາຍແທ້ພີ່ນ້ອງເອີຍເນາະ. ເວົ້າເລັກໆນ້ອຍໆໃຫ້ຄວາມຮູ້ໄປເນາະ ກໍຄືນີ້ກາຟົງກາເຟນີ້ ເຫັນບໍ່ນີ້ ເພິ່ນເຮັດເຮືອນນີ້ກໍກາເຟເດ້ພີ່ນ້ອງເອີຍ. ຄືນ້ອງເມກຖ່າຍແຫຼະ ເຮືອນເປັນຫຼັງຄວາມສວຍງາມຫັ້ນ ເຮັດກາເຟ ວ່າລາວໃຕ້ນີ້ລວຍບໍ່ ມັນກໍມີບາງຈຸດລວຍພີ່ເນາະ ບາງຈຸດກໍບໍ່ລວຍດອກ. ກໍແມ່ນຢູ່ລາວໃຕ້ ແຕ່ວ່າເຂດກາເຟນີ້ລວຍ ມັນຊິປູກໄດ້ທຸກບ່ອນບໍ່ແມ່ນເດ້ພີ່ນ້ອງ ກາເຟນີ້ ມັນເປັນບາງເຂດເດ້ ປູກກາເຟຄືເຂົ້າຄືກັນ ປູກເຂົ້າກໍມັນເປັນບາງເຂດ ມັນງາມເນາະ. ກາເຟຄືກັນ ຊິໄປປູກທົ່ວທີບທົ່ວແດນບໍ່ໄດ້ ຄືເຂດທາງສະຫວັນນະເຂດນີ້ປູກໄດ້ ແຕ່ບາງທີເປັນໝາກບໍ່ກໍຍັງບໍ່ຮູ້ ໝາກກໍບໍ່ທໍ່ຢູ່ເຂດນີ້ພີ່ເນາະ. ຄັນວ່າເປັນກະ ມັນບໍ່ຄືເຂດປາກຊ່ອງແດນໜາວເນາະ ເອີ້ນວ່າປາກຊ່ອງພູເຂົາໄຟ ນີ້ເຫັນບໍ່ ງາມ ແຖວເຂດນີ້ ບໍ່ໃສ່ປຸຍກໍງາມຫັ້ນນະ ມັນເປັນເຂດເພິ່ນຫັ້ນນະ ຖ້າວ່າເປັນ ເອີ້ນວ່າ ມັນດິນໃໝ່ ເອີ້ນວ່າພີ່ນ້ອງເນາະ ດິນບໍ່ທັນຜ່ານການໃສ່ປຸຍໃສ່ສານເຄມີຫຍັງຫັ້ນນະ ມັນກໍຊິງາມທຳມະຊາດຫັ້ນນະ. ມັນຕ່າງກັນພີ່ນ້ອງເນາະ. ໂທ້ ໄປຫານ້ອງໜູກ່ອນ ມາໃສໜູ ເຮັດຫຍັງ? ເຮັດກິນ ເຮັດຫຍັງກິນ? ຮະ? ທອດໄຂ່ ທອດໄຂ່ໃສ່ບັດເຊີນບໍ່? ເອີຍ ຢ້ຽມຢາມນ້ອງໜູກ່ອນພີ່ນ້ອງເນາະ ເທື່ອມາມັນຄ່ຳແລ້ວກໍມາຢາມເພິ່ນຊະ. ເອີຍ ຜູ້ສາວເພິ່ນ ທອດຂອງທອດໄຂ່ພຸ້ນ ລູກກໍຖ້າກິນ. ມາແຕ່ສວນບໍ່? ໂດຍ ເບິ່ງນ້ຳບໍ່ທັນອາບດອກ ແມ່ນບໍ່? ໂດຍ ໜາວສັ່ນແດດໆ ຝົນບໍ່ຕົກບໍ່ທາງນັ້ນ? ຕົກ ແຂ່ງຝົນເລີຍ ແຂ່ງຝົນເລີຍບໍ່? ໂອ້ ມັນຊິແລ້ວແລ້ວໜ້ອຍໜຶ່ງ. ເຮົາບໍ່ໄດ້ໃສ່ເສື້ອກັນຝົນບໍ່? ໃສ່ຢູ່ ແຕ່ວ່າຝົນຕົກແຮງບໍ່ຢູ່. ຕົກແຮງເດ້. ຕົກແຮງບໍ່? ວານນີ້ຕົກແຮງ ຟ້າຮ້ອງ. ສາມມື້ນີ້ແມ່ນບໍ່? ໂດຍ ສາມມື້ເດ້ຝົນຕົກເຫັນໄໝ? ສາມມື້ດຽວເລີຍ. ເອີຍ ເອົານີ້ ເດັກຕາຊອຍ ໃສລະໝູຫຳ ນອນແລ້ວບໍ່? ເອົາ ເດັກຕາຊອຍ ໄປ ເອົາຊອຍລູກ ເອົາຊອຍ ເອົາຊອຍໄປ ເອົາບໍ່? ເອື້ອຍ ເອົາມາເອື້ອຍ ໝໍ້ໂທລະສັບມາໃຫ້. ເອົານີ້ ເດັກຕາຊອຍ ເອົາ ເອົາກິນໄວ້. ເອີຍ ພີ່ນ້ອງເອີຍເນາະ ເອົາ ເປັນບໍ່ນົບ? ໂດຍ ເອົາ ກິນກັບເອື້ອຍເດີ. ໄປ ກິນກັບເອື້ອຍໄປພຸ້ນ. ຫິວເຂົ້າແຫຼະພີ່ນ້ອງເອີຍເນາະ ລູກເພິ່ນກະ ອີຫຍັງນີ້ ຄືວ່າແມວ ຢ້ຽວກະຕຸນ ທອດໄຂ່. ຫິວເຂົ້າແລ້ວ ໄປກິນເຂົ້າຢູ່ສວນພຸ້ນບໍ່? ມີຖຽງຢູ່ບໍ່? ບໍ່. ເອົາ ມີຖຽງ? ໂດຍ ບໍ່ມີ. ໂອ້ ບໍ່ມີຖຽງມີສັງ. ເອົາຜ້າບັດມຸງໄວ້ ເຂົາລັກເບິດ. ເຂົາລັກ. ແຂ່ງຝົນເລີຍ ກິນເຂົ້າກໍແຂ່ງຝົນເລີຍ ກິນກັບນ້ຳຝົນ. ແຂ່ງຝົນເລີຍ ກິນເຂົ້າຕາກຝົນເລີຍ. ໂດຍ. ໂພດໂພເລີຍເວີຍ. ບັງໄວ້ກຸບໆກໍບໍ່ຢູ່. ພໍເຮັດຖຽງແຫຼະ. ເຮັດຖຽງເຮັດຫຍັງນີ້ ໃຫ້ນ້ອງເດ້ເຮັດໃຫ້ເວີຍ. ນ້ອງຊິມາຢູ່ບໍ່? ຮຽນຈົບນ້ອງຊິມາຢູ່ບໍ່? ນະ ເຮັດວຽກນຳພໍ່ແມ່. ເອົາ ຕິດໄມ ບໍ່ໄດ້ຍິນ ເພາະວ່າຕັດສຽງລົບກວນນີ້ເນາະ. ໃສ່ສຽງລົບກວນ ຢ້ານບໍ່ໄດ້ຍິນ. ເຮັດວຽກນຳພໍ່ແມ່. ໂດຍ ນຳພໍ່ແມ່ກໍບໍ່ມີໃຜເຮັດ ຊິປູກກາເຟ ໄຖນາ ດຳນາເດ້. ມີນາບໍ່ຢູ່ພຸ້ນ? ໂດຍ ພໍ່ແມ່ລະເຮັດນາ. ເຮັດນາ. ໂດຍ ພໍກິນຢູ່. ໂດຍ. ປີໜຶ່ງຈັກສອບລະໄດ໋? 30 ປາຍ. ເອີຍ 30 ປາຍ. ຄົນຈັກຄົນ? ສາມ. ສາມ. ໂດຍ. ສາມຄົນ 30 ປາຍ. ຄົນລະ 10 ສອບ ພໍຢູ່ ແມ່ນບໍ່? ກະເທິງນ້ອງ ຍ້ອນຄັນເທິງນ້ອງສອງຄົນກະ ມີນ້ອງອີກ ພໍດີຫ້າ ຫ້າຄົນ. ໂດຍ. ຫ້າຄົນບໍ່ພໍດອກ ເຂົ້າ 30 ສອບ ບໍ່ຄຸ້ມນະ. ອ້າຍນີ້ 20 ສອບນີ້ ສອງຄົນກິນຍັງຊິບໍ່ກຸ້ມ. ໂດຍ. ພີ່ນ້ອງເອີຍ ແມ່ລາວມີແຕ່ໄປ ເອົາ ເຈັກຕິ ໃຫ້ເອື້ອຍເຈັກໃຫ້ໄປ. ກ່ຽວເຂົ້າ ໄປໃຫ້ເຈົ້າ ເອື້ອຍເຈັກໃຫ້ໄປ. ເຂົາແບ່ງເຂົ້າໃຫ້. ໃຜແບ່ງ? ຄົນໃນບ້ານນະ. ເຮັດນຳເຂົາ. ໂດຍ. ເຂົາແບ່ງໃຫ້ ໄປຊ່ອຍກ່ຽວ ເຂົາກໍປັນໃຫ້. ເອົາ ເຈັກແຈກໜູ ເຈັກໃຫ້ລູກແດ່. ໂອ້ຍ ຕິບເຂົ້າ. ເອົາອັນໜຶ່ງບໍ່ລູກ? ເຈັກໃຫ້ລູກເພິ່ນແດ່. ໄປເດ້ ພີ່ນ້ອງເອີຍ ປະຢັດກິນເດີ. ໂອ້ຍ ປະຢັດກິນວະ. ເຮັດບາດບໍ່ ກິນໂລດ ໂຕຈ່ອຍໆນີ້ ພີ່ນ້ອງເອີຍເນາະ. ຄັນໄດ້ກິນແຫຼະ. ຫຼານເຈົ້າຢູ່ພຸ້ນ ສ່ຳຊິກິນແຫຼະ ຈົນເປັນຫວັດໄຂ້ ເຫັນບໍ່ ຄືສອງຄືນນະ ສາມຄືນນີ້ ໄຂ້ເປັນໄອຄອກໆໆ ດວງຕາ ໄຂ້ຫວັດທົ່ວນີ້ແຫຼະ ເດັກນ້ອຍໄຂ້ຫຼາຍ ລູກ ອັດບໍ່ ອັດບໍ່ ລົມເຂົ້າ ອັດກໍໄດ້ ອັດມັນຈັ່ງບໍ່ຄວັນເນາະ. ຄັນບໍ່ນີ້ລົມເຂົ້າມັນຊິຄວັນແມ່ນບໍ່? ໄດ້ບໍ່? ໄດ້ຢູ່. ເປີດທາງນັ້ນໄປ ໄດ້ບໍ່? ມັນຊິໄປທາງນັ້ນ. ຫື ລົມມາທາງນີ້ອີກເນາະ. ໂດຍ. ຍາກອີ່ຫຼີເນາະ ຊິວ່າຄືວ່າຄັນອັນນີ້ ມັນກໍຊິເຂົ້າໝົດແຫຼະເຮືອນ ເຂົ້າຢູ່ແລ້ວເນາະ. ໂດຍ ເຂົ້າ ເຮົາດັງຟືນເດ້. ໂດຍ ຊິເຮັດຈັ່ງໃດ? ຄັນໃສ່ຖ່ານຫັ້ນແຄ່ນີ້. ມັນກໍບໍ່ມີເງິນຕິຊື້ຖ່ານ ປານນີ້ ແພງນະ. ສອບໜຶ່ງກໍ 27,000 ບ່າວນົງຊື້ ພີ່ນ້ອງເອີຍ. ໃສ່ນ້ຳມັນລົດກໍຍັງບໍ່ມີເງິນ. ຊິໄປຕັດຫຍ້ານີ້ບໍ່? ໂດຍ. ໃສ່ເງິນນີ້ໄດ້ຕັດຫຍ້າກະໃສ່ນ້ຳມັນນີ້ແມ່ນບໍ່? ແລ້ວລະບໍ່ຕັດ? ຕັດແລ້ວ ແລ້ວມື້ນີ້ ຮຽບຮ້ອຍ. ໂດຍ. ຈັກຄົນໄປຕັດມື້ນີ້? ຕັດຜູ້ດຽວ. ໄປຜູ້ດຽວ? ໂດຍ ວານນີ້ກໍໄປຜູ້ດຽວ. ອ້າວ ລູກໄດ້ຢູ່ນຳໃຜ? ລູກໄປຢູ່ນຳປ້າຢູ່ນີ້. ປ້າເບິ່ງໃຫ້. ໂດຍ. ເຈົ້າໄປຜູ້ດຽວ? ໄປຜູ້ດຽວ. ເອົາ ບໍ່ຢ້ານບໍ່? ກະຢ້ານ ແຕ່ວ່າມັນ ຈຳເປັນ. ບໍ່ງຽບໝົດບໍ່? ງຽບ ເຂົາບໍ່ໄດ້ໄປນະ ເຂົາປູກຜັກຊ່ວງ. ມີແຕ່ເຈົ້າຜູ້ດຽວ? ໂດຍ. ເຂດນັ້ນໃດ? ໂດຍ. ໂອ້ຍ ເຈົ້າກະຢ່າ ນັ້ນຫ່ານເວີຍ. ຫຍ້າມັນຫົກຫຼາຍ ຢາກປູກກາເຟ. ໂອ້ຍ ຫົກກະຢ່າເດ້ ອັນຕະລາຍເດ້. ເອີ້ນວ່າຄວາມປອດໄພເຮົາມາກ່ອນເດ້ ກາເຟໃຫຍ່ສູງກໍບໍ່ໄດ້ເກັບຄືເກົ່າເດ້ ແມ່ນບໍ່? ໂດຍ. ແຕ່ວ່າມື້ນີ້ໄປກັບ ກັບໃຜມື້ນີ້? ພີ່ນ້ອງ ກັບນ້ອງ ລູກປ້ານະ ລາວມາແຕ່ດັກຈຶງ. ໂອ້ ລາວໄປຊ່ອຍ ໄປເບິ່ງຫັ້ນ. ໂດຍ. ໃຫ້ລາວຖືຈັກ ມື້ວານນີ້ຖືເອງ ໂອ້ຍ ຈົນພາລົດລົ້ມ. ພໍລາວໄປເປັນໝູ່ແມ່ນບໍ່? ໂດຍ. ຂຶ້ນລົດບໍ່ໄດ້ ທາງມັນມື່ນຫຼາຍ. ອີ່ຫຼີຫັ້ນແຫຼະ ມີດີແທ້ ດີແທ້ກະພາໝູ່ແຫຼະໄປ. ຫາເຂົາໄປເສຍຫຍ້າ ມັນບໍ່ມີລົດໄປເອົາຄົນ. ຫາພີ່ນ້ອງເຂົາກໍຄາປູກກາເຟ. ຊ່ວງນີ້ຕິລະ ຝົນຕົກເວີຍ. ໂດຍ. ເກ ພີ່ນ້ອງເອີຍ ອັນຕະລາຍອີ່ຫຼີແຫຼະ ຜູ້ດຽວໄປ ຕ້ອງເອົາໝູ່ໄປ. ກາເຟໝາກສ່ຳໃດຄືເກົ່າແຫຼະ ບາດນີ້ໃຜຊິລ້ຽງລູກ ຕົວເອງຢູ່ພຸ້ນ. ອ້າວ ບາດນີ້ເຮົາບໍ່ຮູ້ ເອີ້ນວ່າເຮົາຕ້ອງເວົ້າໄປກ່ອນແມ່ນບໍ່? ໂດຍ. ແມ່ນ ມັນລູກຢູ່ພີ້ສອງຄົນພີ້ເນາະ ບັດເຈົ້າໄປຜູ້ດຽວ ສາມມື້ໄປ ມີແຕ່ຝາກເດັກນ້ອຍ. ອັນຕະລາຍເດ້ ຍິ່ງຢູ່ບ້ານໜອງບອງພີ້ເນາະ ເອີ້ນວ່າບ້ານບໍ່ຕູນນີ້ແຫຼະ. ໂດຍ. ເອີ້ນວ່າເຂົາລັດ ລັກ ເອີ້ນວ່າຢູ່ບ່ອນຂ້ອຍ ຫ້ວຍແດງ ຮູ້ຈັກບໍ່ຫ້ວຍແດງ? ໂດຍ ຈັກຢູ່. ເຈົ້າຮູ້ບໍ່? ໂດຍ. ທາງນັ້ນໃດ? ໂດຍ ໄປເຂົາ ບ່ອນຂ້ອຍ ໄປຂາຍກາເຟ. ບ່ອນເກັບກາເຟ. ໄດ້ຍິນຢູ່ເດີ ເຂົາເວົ້າຫຼາຍ ເຂົາມັກລັກກາເຟ. ບ່ອນຫັ້ນແຫຼະ ບໍ່ແມ່ນລັກກາເຟເດ້ ເຂົາລັກ ລັກຄົນ ເຂົາລັກລົດນັ້ນແຫຼະ ຕີນຖີບລົດ. ແມ່ອ້າຍກໍຂີ່ລົດທາງນັ້ນຢູ່ ໂດຍ 8 ໂມງ 9 ໂມງເຂົາລັດ. ອ້າຍກໍຍັງຢ້ານ ຕອນນັ້ນໄປຊ່ອຍ ໄປຫາ ນ້ອງສະຫຼອກສາລີຫັ້ນ. ຈັ່ງໜ້ອຍໄຂ່ສຸກຈັ່ງກິນ. ຈັ່ງໜ້ອຍກິນເວີຍ. ໄປຫາເອື້ອຍກ່ອນ. ໃສ່ນ້ຳມັນໜ້ອຍດຽວໂພດ ນ້ຳມັນກໍໄດ້. ໄຂ່ຈັກໜ່ວຍ? ໄຂ່ສອງ ສາມ ຄົນລະໜ່ວຍ. ກິນນ້ຳມັນຫຼາຍ ນ້ຳມັນນີ້ບໍ່ເປັນຫຍັງດອກ ນ້ຳມັນພືດ ບໍ່ແມ່ນນ້ຳມັນໝູ ນ້ຳມັນພືດບໍ່ໄດ້ດອກ ນ້ຳມັນໝູ. ອາດຊິວ່າຢູ່ ມັນສົດເດ້ຕອນເຈົ້າວ່າ. ໂດຍ. ນີ້ເປັນນ້ຳມັນ ຄວັນໄຟ ແມ່ບອກຈະໄປຢູ່ນຳເອື້ອຍ. ໄປຢູ່ນຳເອື້ອຍ ໄປ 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 ຄວັນໄຟ. ລົມມັນພັດ. ກົງໄມ້ບໍ່ມີບໍ່ຢູ່ສວນ? ມີ ແຕ່ກະໃນສວນນ້ອງຫັ້ນມັນມີບໍ່ຫຼາຍ. ມັນມີແຕ່ຢູ່ປ່າ ມັນເປັນປ່າເດ້ ແລ້ວປ່າມັນກະຈະມີຫ້ວຍຊາຍລົງ. ຫ້ວຍຊາຍ ແຄມເລີຍບໍ່? ໂດຍ ຕິດກັບ ພູເລີຍບໍ່? ຕີນພູ ຕີນພູເລີຍ ສວນນ້ອງ. ຢູ່ພູກໍມີສວນເຂົາເລີຍຂຶ້ນເທິງ. ໂດຍ ມີເຂົາປູກກາເຟ ແຕ່ວ່າເຂົາບໍ່ມາ ເຂົາປູກແລ້ວແຫຼະ. ອັນຕະລາຍເດ້ ວ່ານັ້ນ ໄກເຕີບເດ້ ພູນ ພູໂຕນີ້ ພີ່ນ້ອງເອີຍ. ພູທີ່ເຮົາເລີຍເຫັນ ແຕ່ວ່າແມ່ນເບື້ອງນີ້ ເບື້ອງພຸ້ນ ເບື້ອງ ເບື້ອງຊົນພຸ້ນ. ໂດຍ. ແມ່ນບໍ່? ໂດຍ. ໃກ້ໆ ອິນເດຍພຸ້ນ ແມ່ນບໍ່? ບໍ່ ບໍ່ ບໍ່ແມ່ນຊົນນີ້ ຊັດໄປທາງພີ້. ໂດຍ. ອິນເດຍຊັດພຸ້ນເນາະ. ໂດຍ ອິນເດຍໄປທາງນັ້ນ. ຊັດຂຶ້ນມາທາງນີ້ ມັນໃກ້ຢູ່ພຸ້ນ. ແຕ່ວ່າມັນມິດຈີ່ຫຼີ ບໍ່ມີຄົນ. ປະມານ ຄັນຂີ່ລົດນີ້ຈັກນາທີຮອດ? ເຄິ່ງຊົ່ວໂມງ. 30 ນາທີ. ໂດຍ. ຄັນໄວບໍ່? ຄັນບໍ່ ທາງບໍ່ມື່ນ ຊິຂີ່ໄວ ທາງມັນຂີ້ຫຼາຍ. 30 ນາທີບໍ່? ຖ້າວ່າຍ່າງນີ້ຈັກຊົ່ວໂມງ? ຄັນຍ່າງກໍຊົ່ວໂມງປາຍເດ້. ຊົ່ວໂມງປາຍ ປະມານ 4 ຫຼັກ 5 ຫຼັກ. ໂດຍ. 5 ຫຼັກເນາະ. ຄັນຍ່າງເລີຍແຕ່ນີ້ສ່ຳຮອດສວນນ້ອງ ມັນກໍໄກເຕີບ. 5 ຫຼັກເນາະ. ໂດຍ. 5 ຫຼັກກໍບໍ່ ກໍໄກຢູ່. ຂີ່ລົດກໍໄປຄາວດຽວຢູ່. ລົດຈັກນີ້ໄປໄດ້ເນາະ ບໍ່ມື່ນ. ມື່ນ ກຳນັ້ນເຂົາເຂົ້ານີ້ແຫຼະ. ໂອ້ ທາງມັນບໍ່ ແບບເຂົາໄປປູກກາເຟນີ້ ມັນຂີ້ຮ້າຍປານໃດ. ມັນບໍ່ລົ້ມບໍ່ເນາະ? ແຕ່ວ່າລົດຈັກໄປໄດ້ ແຕ່ມັນບໍ່ລົ້ມບໍ່? ໄດ້ຢູ່. ມັນຄົນຄຶ່ງໄດ້ນະ. ຖ້າວ່າສ່ຳຄືຜູ້ອ້າຍໄປນີ້ ໄປແຕ່ໂຕນີ້ເນາະ ບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງໄດ້ ຂີ່ໄປເຊີຍສະດວກເນາະ. ນີ້ເຈົ້າຖືໄປຈັກໆ ອີຫຍັງແມ່ນບໍ່ແບກ? ບໍ່ໄດ້. ຈະແບກຜູ້ດຽວບໍ່ຈັກຫັ້ນ? ມື້ວານນີ້ໄປຜູ້ດຽວບໍ່ໄຫວ. ກັບມາຄືນ? ບໍ່ກັບ. ແບກໄປເລີຍ? ລົ້ມເລີຍເທື່ອໜຶ່ງ. ຊູຊີແລ້ວນັ້ນ. ໂດຍ ມັນຄຶ່ງບໍ່ໄດ້ ມັນເມື່ອຍແຮງ ຄຶ່ງມັນປວດບ່ານັ້ນ. ເຊື່ອຈະຢູ່ ສູ້ຊີວິດຂະໜາດ. ຢາກໃຫ້ມັນແລ້ວ ດຽວຊິປູກກາເຟ. ເປັນຜູ້ຍິງພີ່ນ້ອງເນາະ ເຮັດວຽກສ່ຳຜູ້ຊາຍແລ້ວ ບາດແນວ ຖືວ່າສ່ຳເປັນແມ່ ສ່ຳເປັນພໍ່ເລີຍ ຄົນດຽວເລີຍ. ນ້ອງກໍເມືອໂຮງຮຽນ. ໄປຮຽນ. ໂດຍ. ນ້ອງຢູ່ນີ້ກໍ ເພິ່ນກໍຄາໄປສວນຄືກັນ. ໄປສວນອີກ ກາເຟເພິ່ນອີກ. ໂດຍ ເພິ່ນກໍມີສວນເດ້. ກໍຍາກເນາະ ບາດນີ້ເນາະ. ຈຳເປັນໄປເອງ ເຮັດເອງ ເຮັດສ່ຳເຮັດໄດ້. ຂ້ອຍເຮັດນັ້ນແຫຼະ ແຕ່ວ່າອັນຕະລາຍໂຕໄປຜູ້ດຽວ. ຕັດຫຍ້າ ຕັດ ບໍ່ໄດ້ຕັດຈ້ຳນະ ບໍ່ຫານຕັດຈ້ຳ. ຫວັງເດ້ເວີຍ ໝູ່ໄປກວດເບິດແລ້ວບໍ່ ແຕ່ນັ້ນມາ? ຕອນແຕ່ລາວເສຍຫັ້ນ ເຂົາກວດຢູ່ ເຂົານອນຢູ່. ເຂົາເຊັກເບິດເລີຍຊັ້ນນະ ແຖວສວນເຈົ້ານີ້. ໂດຍ ກໍຖືວ່າໝົດແລ້ວຄັນນັ້ນນະ. ເຂົາກວດໃຫ້ ກວດເບິດເລີຍເນາະ ສວນເນາະ. ໂດຍ. ຖືວ່າບໍ່ເປັນຫຍັງ ແຕ່ວ່າ ແຕ່ວ່າເຮົາຍັງຢ້ານ ອາເຍືອງ. ໂດຍ. ອາເຍືອງຊື່ ໆ ຕັດກໍບໍ່ໄດ້ຕັດຈ້ຳນະ ຫຍ້າເຮົາບໍ່ຫານເດ້ ຕັດສູງໆ ສ່ຳສີດຫຍ້າໄດ້ ສ່ຳມັນວິດກາເຟ. ອັນຕະລາຍເນາະ. ໂດຍ. ເຮົາກໍລະແວງເລີຍພີ່ນ້ອງເອີຍ. ແມ່ນຢູ່ ໝູ່ກວດ ຢ້ານເດ້. ກວດກໍລະແວງຫັ້ນແຫຼະ ເພາະເຮົາມັນເຄີຍເຫັນເດ້ ມັນເຄີຍ ເຮົາກໍຈະບໍ່ຮູ້ວ່າມັນຢູ່ບ່ອນໃດ. ໂດຍ. ຕາເຮົາບໍ່ເຫັນ. ແມ່ນຢູ່ ກວດກໍຈັກຊິໝົດຈັກບໍ່ ແຕ່ເພິ່ນກໍກວດຫຼາຍເທື່ອແມ່ນບໍ່? ໂດຍ. ແຕ່ຍັງບໍ່ໝົດນັ້ນເດ້. ອັນນັ້ນ ແຕ່ກີ້ລາວເຂົາກໍເຄີຍກວດແລ້ວ ແຕ່ກ່ອນເກີດອຸບັດຕິເຫດແມ່ນບໍ່? ໂດຍ ເຂົາກວດແລ້ວ. ເຂົາກວດແລ້ວ ສອງເທື່ອແລ້ວ ເຂົາກວດ ເຂົານອນຢູ່ຫັ້ນ ແຕ່ວ່າມັນກໍຍັງມີ ຍັງມີເດ້. ເພາະວ່າເຂົາວ່າຢູ່ແຖວສວນນ້ອງເຂົາຕີເສິກສົງຄາມແຕ່ກີ້. ເຂດນັ້ນຫັ້ນ. ໂດຍ ຢູ່ພູໂຕນັ້ນແຫຼະ ເຂົາຕີ ຫຼາຍຂະໜາດນັ້ນ. ເຮົາກໍຢ້ານ ມັນຢູ່ພື້ນ ມັນຢູ່ພື້ນ ບັດນີ້ ບັດນີ້ຢ້ານລະເບີດມັນຢູ່ເລິກ ບັດນີ້ດົນໆມັນກໍຟູຂຶ້ນ ຟູຂຶ້ນ. ກໍ ເອົ້າ ມັນອີຫຍັງເອີ້ນວ່າ ແບບກົກໄມ້ເດ້ ໂດຍ ຮາກໄມ້ ມັນຊິດັນຂຶ້ນ. ກາງກົກກາເຟສັ່ງແມ່ນບໍ່? ໂດຍ. ຮາກກະພຸງກາເຟມັນຊິດັນຂຶ້ນບາດນີ້. ເຮົາກໍຢ້ານນີ້. ກໍຢ້ານ. ຕັດສ່ຳໃດສ່ຳໜຶ່ງ. ສ່ຳມັນນັ້ນນະ ຊື່ແລ້ວເວີຍ. ແນວຫຍ້າມັນວິດກາເຟເດ້ ມັນຖ້ວມກາເຟ ເຮົາກໍຕັດເຄິ່ງເຄິ່ງ. ເອົ້າ ພາລູກກິນເຂົ້າກິນນ້ຳ ອ້າຍຊິກັບກ່ອນບັດນີ້ເດີ. ໂດຍ. ຍິນບໍ່? ໂດຍ. ເພາະວ່າມື້ອື່ນກໍບາງທີຊິເຂົ້າໄປພຸ້ນໄປເນາະ ແຕ່ເບິ່ງກ່ອນ ບາງທີເບົາຕຽງລົງມາບໍ່ຈັກມື້ແລງ. ໂດຍ. ຊິເຂົ້າມາ ຖ້າເບົາຕຽງມາຊິໄດ້ໄປເຫັນຢູ່ດອກສວນຈ້ະ ລາວລຸຍເລີຍລົດລະ ໄດ້ບໍ່ວິໂກ້? ບໍ່ຮູ້ເດ້. ອີຊູໃດ ຕາມໄດ້ຢູ່ ຕີນໃຫຍ່. ຄັນຄືລົດເກັບກູ້ເຂົາເຂົ້າໄດ້. ເກັບກູ້ໄດ້ ລາວກໍສ່ຳນັ້ນແຫຼະ ຕີນລົດລາວເຫັນບໍ່ ກໍລອງເບິ່ງ ໄປເບິ່ງສວນນ້ອງໜູເຫັນເນາະ ຖ້າບໍ່ໄດ້ກໍຂີ່ລົດຈັກແຕຣນ ຖ້າວ່ານ້ອງໃກ້ໆຊິພານ້ອງເມກໄປຢູ່ເນາະ ແຕ່ວ່ານີ້ໄປກໍບໍ່ເຈັບເດ້ ໄປຄູ່ມື້ຄູ່ມື້ ຂີ່ແຕ່ລົດເກັງເພິ່ນ. ໂດຍ. ບໍ່ໄດ້ຂີ່ລົດຈັກ ກໍຄືຕອນນັ້ນຂີ່ລົດຈັກມາ ຊິໄດ້ເຂົ້າໄປຫາເຈົ້າດອກ. ໂດຍ. ຊິໄປຊ່ອຍຢູ່ ໄປຊ່ອຍຕັດຫຍ້າເພິ່ນ ຊ່ອຍນ້ອງເມກ ຊ່ອຍແຕຣະໆ ຄາວດຽວດອກ ແຕ່ກວ້າງເຕີບບໍ່? ກໍບໍ່ກວ້າງ ບໍ່ຮອດດອກເຮັກຕາ. ໄດ້ບໍ່ສ່ຳສວນນ້ອງເມກ ກວ່າ? ປະມານນັ້ນແຫຼະ. ເຈົ້າຕົ້ນປະມານ 3,000 ປາຍ. ໂດຍ. ພັນປາຍ 2,000 ເນາະ. ໂດຍ. ຊັ້ນແຫຼະ ອ້າຍກັບກ່ອນ ມີແຕ່ໃຫ້ລູກກິນເຂົ້າກິນນ້ຳເດີ. ໂດຍ ຂອບໃຈຫຼາຍໆ ອາບນ້ຳໃນ. ໂດຍ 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 ໂອເຄ ມາ ມາຢ້ຽມຢາມຊື່ເພເນາະ ບໍ່ມີຫຍັງ ເພາະວ່າເພິ່ນວ່າຊິທາງສວນຫັ້ນແຫຼະ ລຽບຮ້ອຍເພິ່ນທາງ ມີແຕ່ປູນະ ໄປສີດຢາ. ໂອ້ຍ ໜັກນະໜູເຈົ້າ. ຫາຄູ່ຄອງບາດນີ້ ບໍ່ຍາກ ແລ້ວເດ້ເຮືອນຊານ ຫາຄົນເຮັດວຽກບາດນີ້. ໂອ້ຍ ມັນແລ້ວຮອດອັນນັ້ນ ມັນບໍ່ຮູ້ດອກ ວ່າບໍ່ມີໃຜເອົາ ເພິ່ນວ່າ ພີ່ນ້ອງເອີຍເນາະ ຫາບໍ່ຮູ້ດອກ ມື້ໃດນິ່ງແໜ້ນມາຮອດ ເພິ່ນວ່າ ເຂົາກໍໄດ້ແຫຼະ ພີ່ນ້ອງເອີຍເນາະ ບໍ່ວ່າກັນຕອນນັ້ນ ຄວາມຮັກຄວາມມັກ ເຮັດຜູ້ດຽວ ຕິນ້ອງເພິ່ນແຫຼະ ພີ່ນ້ອງ ມັນກໍເມື່ອຍເດ້. ເມື່ອຍ ເຮັດຈັ່ງໃດ ບໍ່ມີໃຜລ້ຽງເດ້ ລ້ຽງລູກລ້ຽງເຕົ້າກໍມີແຕ່ນ້ອງເພິ່ນນັ້ນແຫຼະ ມັນກໍຈຳເປັນເຮັດສູ້ຕໍ່ໄປ ເປັນໄງເນາະ. ບາງທີແທ້ກໍບໍ່ຢາກໃຫ້ນ້ອງເພິ່ນໄປດອກ ເປັນຜູ້ຍິງຜູ້ຍານນະ ມັນອັນຕະລາຍເນາະ ໄປຄົນດຽວ ບາງຄັ້ງນະ ໄປຄົນດຽວ ມັນກໍອັນຕະລາຍ ໄປຮົ້ວໄປສວນມັນໄກເດ້ ມັນກໍອັນຕະລາຍຫຼາຍນະ ຄັນວ່າມີໝູ່ມີຄູ່ໄປກໍແຄ່ແນ່ ແຕ່ນີ້ເພິ່ນກໍສີດຢາ ສີດຢາອັນຕະລາຍເດ້ພີ່ນ້ອງ ໜັກໜາ ສີດຢານີ້ ໂອ້ຍ ສຸຂະພາບຮ່າງກາຍເພິ່ນ ຜູ້ຍິງຜູ້ຍາແຮງອ່ອນເພຍ. ໄປກັບນ້ອງເມກ ໂດຍ ສະບາຍດີ. ໃສບາດເຈັບ ຢູ່ລົດແຫຼະ ໄວວ່າເນາະ. ພີ່ນ້ອງເອີຍ ຄລິບນີ້ມານຸ່ງກະມາຢ້ຽມຢາມທາງນ້ອງໜູເພິ່ນເນາະ ແລ້ວກະໄປເບິ່ງສວນເບົາຕຽງ ແລ້ວກະເບິ່ງເຮືອນນ້ອງເມກມື້ນີ້ ນີ້ເດີ ໜຶ່ງ ໄປຊື້ໄມ້ເນາະ ສອງ ໄປເຮືອນນ້ອງອັບດຸນເນາະ ສາມ ເຮືອນນ້ອງເມກ ສີ່ ສວນເບົາຕຽງ ຫ້າ ມາຢ້ຽມຢາມນ້ອງໜູເພິ່ນເນາະ ເພິ່ນວ່າໄປສວນກາເຟຫັ້ນແຫຼະ ເພິ່ນໄປຕັດຫຍ້າ ເພິ່ນວ່າ ພໍດີແລ້ວເນາະ ຕັດຫຍ້າ. ແຕ່ວ່າໄປວານນີ້ໄປຄົນດຽວ ລົ້ມພຸບລົ້ມພາບເພິ່ນວ່າ ຫົວແທກັບລົດກັບລາງ ບໍ່ມີຄົນຈັບເນາະ. ບ່າວນົງວ່າໄປຫາເອົາຄູ່ເອົາຄອງ ບາດນີ້ແລ້ວໝົດເດ້ເຮືອນຊານ ບໍ່ມີໃຜມັກເພິ່ນວ່າ. ບໍ່ແມ່ນມັກ ໝູ່ມັກຢູ່ເພິ່ນ ເພິ່ນວ່າ ແຕ່ໝູ່ຊິບໍ່ມັກລູກເພິ່ນ ເພິ່ນວ່າແນວນັ້ນເລີຍເນາະ. ໂອເຄ ບໍ່ຫຼາຍຫຍັງເນາະ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ສຸຂະພາບຮ່າງກາຍແຂງແຮງ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ພີ່ນ້ອງເອີຍເນາະ. ແບນມືມາໃຫ້ໄດ້ແກ້ວມີໂທດ ໂສດຮ້າຍຢ່ານຳບຽດບຽນເດີ ສະເໜ່ຈິນໃດຈະໄດ້ມາໃກ້ ພີ່ນ້ອງເອີຍເນາະ. ມີແຕ່ໂຊກ ມີແຕ່ລາບ ມີແຕ່ລ່ຳ ມີແຕ່ລວຍ ໄຊຍະ ໄຊຍະ ພີ່ນ້ອງເນາະ ຕະຫຼອດປີຕະຫຼອດຊາດເດີ ພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ບາຍບາຍ.